ເອົາກ້າເຫັດເຟືອງເບິ່ງເດີທຸກຄົນ, ກ້າໄວ້ປະມານ 10 ກວ່າມື້ກໍສາມາດເກັບກິນໄດ້ເລີຍເດີ. ປູກໄວ້ກິນເອງກໍໄດ້ເນາະ ຫຼືວ່າໃຜທີ່ມີບໍ່ປູນຫຼາຍໆ ກໍສາມາດເອົາມາປູກຂາຍເປັນວຽກເປັນທຸລະກິດເລີຍກໍໄດ້. ທຳອິດຂ້ອຍກໍຄິດວ່າມັນປູກຍາກເນາະ ສຳລັບເຫັດເຟືອງນະ, ແຕ່ພໍລອງປູກເບິ່ງກໍຄືມັນປູກບໍ່ໄດ້ຍາກເລີຍທຸກຄົນ. ຂັ້ນຕອນແລກກໍຄືໃຫ້ທຸກຄົນຫັ້ນນະ ເອົາເຟືອງໄປແຊ່ນ້ຳໄວ້ປະມານ 1 ຄືນເດີ. ຫຼັງຈາກນັ້ນເຮົາກໍເອົາເຟືອງທີ່ເຮົາແຊ່ນ້ຳໄວ້ນະທຸກຄົນ ມາລົງໃສ່ບໍ່ປູນເລີຍ. ເອົາເຟືອງລົງໄປແລ້ວກໍຕາມດ້ວຍໜໍ່ກ້ວຍທີ່ເຮົາສັບເຮົາຊອຍລົງໄປນະທຸກຄົນ ເພື່ອຈະເປັນອາຫານໃຫ້ກັບເຫັດເຟືອງ. ໃຜຢາກໃສ່ຫຼາຍໆ ໃສ່ລົງໄປຈົນເຕັມເລີຍກໍໄດ້ໂລດເດີ. ຫຼັງຈາກເຮົາເອົາກາບກ້ວຍສັບລົງໄປແລ້ວ ເຮົາກໍມາໃສ່ຂີ້ງົວລົງໄປເລີຍທຸກຄົນ, ໃສ່ລົງໄປໃຫ້ມັນທົ່ວກັນເດີ ເພາະມັນຈະໄດ້ເປັນອາຫານ ແລ້ວກໍເອົາໄວ້ບຳລຸງເຫັດພ້ອມ. ເຊື້ອເຫັດນີ້ແມ່ນຂ້ອຍສັ່ງເຂົາເຈົ້າມາເດີທຸກຄົນ, ໃຜຢາກໄດ້ກໍຫາຊື້ຕາມອອນລາຍທົ່ວໄປກໍຄືມີຂາຍເດີ. ຫຼັງຈາກທີ່ໄດ້ມາແລ້ວ ເຮົາກໍຈະບີ້ໃຫ້ມັນລະອຽດແບບນີ້ ແລ້ວກໍຕື່ມແປ້ງລົງໄປທຸກຄົນ. ແປ້ງນີ້ເພິ່ນຈະແຖມມາກັບຊຸດເພາະເຫັດເຟືອງ. ອັນນີ້ໜ້າຈະເປັນຮຳເນາະທຸກຄົນ, ເພິ່ນກໍຈະແຖມມາກັບຊຸດປູກເຫັດເຟືອງຄືກັນ. ສ່ວນປະສົມທຸກຢ່າງສາມາດກະໆເອົາໄດ້ເລີຍເດີ. ຫຼັງຈາກນັ້ນກໍມາຄົນ ແລ້ວກໍມາຊາວທຸກຢ່າງໃຫ້ເຂົ້າກັນເລີຍ. ຫຼັງຈາກນັ້ນເຮົາກໍເອົາສ່ວນປະສົມທຸກຢ່າງນະ ມາໂຮຍລົງບໍ່ປູນທີ່ເຮົາກຽມໄວ້ເລີຍທຸກຄົນ, ໂຮຍລົງໄປມັນທົ່ວໆກັນເລີຍເດີ. ບໍ່ປູນຂອງຂ້ອຍຈະໃສ່ຫົວເຊື້ອເຫັດເຟືອງໄປສອງກ້ອນເດີທຸກຄົນ. ຫຼັງຈາກທີ່ເຮົາໂຮຍເຊື້ອເຫັດເຟືອງລົງໄປແລ້ວ ເຮົາກໍທຳການຫົດນ້ຳເລີຍເດີທຸກຄົນ, ຫົດໃຫ້ມັນຊຸ່ມໆໄປເລີຍເດີ. ຫຼັງຈາກທີ່ຫົດແລ້ວ ເຮົາກໍຫາແນວມາປິດມາອັດໄວ້ ເພື່ອຈະບໍ່ໃຫ້ອາກາດເຂົ້າເດີທຸກຄົນ. ປະມານ 2-3 ວັນ ເຫັດເຮົາກໍຊິເລີ່ມແຕກໃຍແບບນີ້ເລີຍທຸກຄົນ. ເຫັນບໍ່ ມັນຈະເປັນໃຍຂາວໆ ຄືໃຍແມງມຸມເລີຍ. ຫຼັງຈາກນັ້ນເຮົາກໍທຳການຫົດນ້ຳເພື່ອຈະຕັດໃຍເຫັດ. ທີ່ປູກແລ້ວ 2-3 ມື້ຜ່ານໄປຍັງບໍ່ເຫັນໃຍ ເຮົາກໍປະໄປປະມານ 4-5 ມື້ໄດ້ເລີຍ ເພາະອຸນຫະພູມ ແລະ ກໍອາກາດແຕ່ລະພື້ນທີ່ມັນຈະບໍ່ຄືກັນ. ຫຼັງຈາກທີ່ເຮົາຫົດແລ້ວ ເຮົາກໍປະໄວ້ໃຫ້ເຫັດເຮົາໄດ້ຮັບອາກາດພາຍນອກປະມານ 10 ຫາ 20 ນາທີເດີທຸກຄົນ. ຫຼັງຈາກນັ້ນເຮົາກໍມາຄຸມຝາ ແລ້ວກໍປິດບໍ່ໄວ້ຄືເກົ່າ. ຫຼັງຈາກທີ່ເຮົາຕັດໃຍແລ້ວ ທຸກຄົນຕ້ອງມາເປີດຝາໄວ້ທຸກມື້ເດີ ເພາະວ່າຈະໃຫ້ເຫັດນັ້ນໄດ້ຮັບອາກາດ. ຕັດໃຍແລ້ວຜ່ານໄປປະມານ 2-3 ວັນ ເຮົາກໍຊິເລີ່ມເຫັນເຫັດເຮົາແຕກດອກຂາວໆແບບນີ້ເລີຍ. ເຮົາສັງເກດເບິ່ງເຟືອງເຮົາເດີ, ຖ້າເຟືອງເຮົາເລີ່ມແຫ້ງ ເຮົາກໍສາມາດຫົດນ້ຳໄດ້ເລີຍ ຫຼືວ່າຖ້າເຟືອງເຮົາມັນຍັງຊຸ່ມຢູ່ ເຮົາກໍບໍ່ຕ້ອງຫົດນ້ຳກໍໄດ້ເດີ ເພາະວ່າຖ້າອາກາດມັນຊຸ່ມຫຼາຍເກີນໄປ ມັນກໍຈະເຮັດໃຫ້ເຫັດເຮົາມັນເນົ່າ. ແລ້ວກໍຜ່ານໄປປະມານ 7-8 ມື້ ເຫັດເຮົາກໍຊິເລີ່ມແຕກດອກ ແລ້ວກໍໃຫຍ່ຂຶ້ນໄປທຸກມື້ທຸກມື້ເລີຍ. ນີ້ຄືສາເຫດທີ່ເຮົາຕ້ອງໃສ່ກາບກ້ວຍລົງໄປເນາະທຸກຄົນ ເພາະວ່າກາບກ້ວຍມັນເນົ່າແລ້ວ ມັນຈະເຮັດໃຫ້ມັນໄປບຳລຸງດອກເຫັດເຟືອງ. ແລ້ວຫຼັງຈາກທີ່ຂ້ອຍປູກຜ່ານໄປປະມານ 10 ມື້ນະທຸກຄົນ ຂ້ອຍມາເປີດເບິ່ງອີກເທື່ອໜຶ່ງ ກໍຄືເຫັດພາກັນບານເບິດແບບນີ້ເລີຍ. ຕອນເຊົ້າກໍບໍ່ໄດ້ເປີດເບິ່ງເນາະ ຄິດວ່າເຫັດມັນຊິບໍ່ໃຫຍ່ໄວຂະໜາດນີ້ ແຕ່ມາເປີດເບິ່ງອີກເທື່ອໜຶ່ງ ກໍຄືເຫັດນະພາກັນບານເບິດແລ້ວ. ນີ້ຄືຜົນງານການປູກເຫັດເຟືອງຄັ້ງແລກ ແຕ່ວ່າປະສົບຜົນສຳເລັດເດີທຸກຄົນ. ມັນມີແຕ່ດອກງາມໆ ແລ້ວກໍດອກອວບໆແບບນີ້ເລີຍ. ຄືເຫັດເກີດຫຼາຍແຮງເນາະ ທີ່ທຸກຄົນເຫັນຂາວໆ ກໍຄືຈະເປັນດອກເຫັດທີ່ກຳລັງກຽມເກີດໃໝ່. ໃຜທີ່ຢາກປູກກິນກໍປູກໄວ້ບໍ່ດຽວກໍພໍເດີທຸກຄົນ ເພາະວ່າຂ້ອຍປູກໄວ້ບໍ່ດຽວກໍໜ້າຊິເຫຼືອກິນແລ້ວເນາະ ເກັບຄັ້ງແລກ ເພາະວ່າມັນຫຼາຍ. ລອງເອົາໄປປູກເບິ່ງເດີທຸກຄົນ ໃຜທີ່ປູກແລ້ວກໍຢ່າລືມຖ່າຍຮູບມາອວດຂ້ອຍພ້ອມເດີ. ບາຍບາຍຈີ ສະບາຍດີ ສະຫວັດດີຄ່ະ ນະ ປິ່ນໜ້າມາເຊີ ສະຫວັດດີແດ່ ສະບາຍດີ ສະຫວັດດີ FC ໄທລາວເບີທຸກຄົນທຸກທ່ານເດີ. ອອນລາຍ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເນາະ FC ເນາະ. ມື້ນີ້ຄືຈະພາ FC ເນາະ ມາທົດລອງປູກເຫັດເຟືອງເນາະທຸກຄົນ. ສາວຜູ້ໄທເບິ່ງຈາກຄລິບຂອງອັນບ່າວກະເສດນີ້ເນາະ ບ່າວອັນຄົນລັກກະເສດນີ້ເນາະ ເບິ່ງຈາກຄລິບເພິ່ນ ວິທີທີ່ເພິ່ນພາປູກຫັ້ນນະ ເບິ່ງວິທີປູກເຫັດເຟືອງເນາະ. ແຕ່ຂອງເພິ່ນນັ້ນປູກໃສ່ບໍ່ດິນເນາະ ສາວຜູ້ໄທນີ້ຈະປູກໃສ່ກະສອບ ແລ້ວກະໃສ່ເປັນນານເນາະ ເຮັດເປັນນານ ເປັນນານຄືນານຜັກຫັ້ນນະ. ກະມາຮັບຊົມນຳກັນເນາະ ມີວິທີເຮັດຈັ່ງໃດຈັ່ງໃດເນາະ. ສະບາຍດີທຸກຄົນ ມື້ນີ້ເນາະ ສາວຜູ້ໄທກະຊິມາຮຽນປູກເຫັດເຟືອງເນາະ ກໍຄືເບິ່ງຈາກຄລິບຂອງອ້າຍກະເສດ ເພິ່ນລັກກະເສດນະເນາະ. ເບິ່ງຈາກຄລິບເພິ່ນແລ້ວກໍຊິມາລອງທົດລອງເຮັດລອງເບິ່ງເນາະ. ສາວຜູ້ໄທກໍສັ່ງເຫັດເຟືອງມາເນາະ ເພິ່ນວ່າໃຫ້ແຊ່ເຟືອງນີ້ໄວ້ຄືນໜຶ່ງເນາະ ນີ້ ແຊ່ເຟືອງໄວ້ຄືນໜຶ່ງ ແລ້ວກະຊິມາປູກໃສ່ກະສອບເດີພີ່ນ້ອງ. ນີ້ກະສອບປຸຍ ກະສອບປຸຍນີ້ເນາະ ແບບເຮົາໃສ່ປຸຍແລ້ວ ແລ້ວເຮົາກະເກັບໄວ້ຫັ້ນນະ ແລ້ວກະຊິເອົາມາປູກລອງເບິ່ງເນາະ. ນີ້ ຫຼັງຈາກທີ່ເອົາເຟືອງເຮົາແຊ່ໄວ້ຄືນໜຶ່ງມາໃສ່ກະສອບແລ້ວເນາະ ແລ້ວກະຕາມດ້ວຍໜໍ່ກ້ວຍສັບໆໆ ແລ້ວເຮົາກະບີໆໆ ຕາມທີ່ເພິ່ນພາເຮັດເນາະ. ນີ້ ເພື່ອຈະເປັນອາຫານເສີມໃຫ້ ສາວຜູ້ໄທຊິປູກໃສ່ກະສອບສອງກະສອບເນາະ. ນີ້ ຊິລອງທົດລອງປູກໃສ່ກະສອບແດ່ ແລ້ວກະຊິປູກເປັນນານແດ່ເນາະ ເປັນນານຢູ່ດິນນຳເນາະ. ຊິທົດລອງເບິ່ງເນາະວ່າຊິເຫັນຜົນນຳ ຊິເຫັນຜົນບໍ່ເນາະພີ່ນ້ອງ ຊິເຫັນຜົນບໍ່ເນາະ FC. ເອົາ ຖ້າຕິດຕາມຮັບຊົມຕອນຕໍ່ໄປເນາະ. ຫຼັງຈາກທີ່ໃສ່ໜໍ່ກ້ວຍແລ້ວ ເພິ່ນຊິໃສ່ຫຍັງເນາະ ຕາມຮັບຊົມເດີພີ່ນ້ອງ. ຫຼັງຈາກທີ່ໃສ່ໜໍ່ກ້ວຍທົ່ວແລ້ວເນາະ ສາວຜູ້ໄທກໍຊິເອົາຝຸ່ນຂີ້ງົວ ຫຼືວ່າມູນງົວມາໂຮຍໃສ່ເນາະ ເພື່ອເປັນອາຫານເສີມໃຫ້ເພິ່ນ. ນີ້ ນີ້ ເຊື້ອເຫັດເຟືອງນີ້ FC ນີ້ ໜູນ້ອຍອອລາ ຢາກຊ່ອຍແມ່. ນີ້ເຊື້ອເຫັດເຜິ້ງທີ່ສາວຜູ້ໄທສັ່ງມາເນາະ ນີ້ ສັ່ງມາສີ່ກ້ອນເນາະ. ນີ້ເຊື້ອເຫັດເຜິ້ງກຳລັງແຕກໃຫຍ່ເລີຍທຸກຄົນນີ້. ເຊື້ອເຫັດເຜິ້ງເນາະ ເຊື້ອປູເຫັດເຜິ້ງລູກນີ້. ເຊື້ອປູເຫັດເຜິ້ງ. ເອົາ ເຊື້ອເຫັດເຜິ້ງ ແງ່ນີ້ຜູ້ຢາກຊ່ອຍ ດຽວມັນກໍຊິຕົກແລ້ວລູກ. ຜູ້ຢາກຊ່ອຍຫຼືຜູ້ຢາກສໍ້ເດ້ເນາະ. ເອົາເຊື້ອເຫັດເຜິ້ງເຊື້ອ ຕົວນີ້. ໃສ່ຊິຫຼາຍໆ ພໍແລ້ວລູກ. ເຈົ້າເພິ່ນອີກບໍ່? ໃສ່ຊິຫຼາຍໆ ເອົາຜັກບໍ່? ໄວ້ປູເຜິ້ງ ປູເຫັດເຜິ້ງ. ຕອນນີ້ກໍຄືຢາຍເຊື້ອຮຽບຮ້ອຍແລ້ວເນາະ. ຫຼັງຈາກທີ່ອັນໂຮຍເຊື້ອເຜິ້ງແລ້ວ ແລ້ວກະຫົດເນາະ ຫົດໃຫ້ຊຸ່ມໆເລີຍທຸກຄົນ ເພິ່ນບອກວ່າ ຫົດເອງ ຫົດໃຫ້ຊຸ່ມໆ. ຢ່າຊິຫົດເອງນີ້ ຫົດເອງນີ້ ເອົາມາ ມາລູກມາ ຊິຫົດເອງ ລູກກໍໄດ້. ແລ້ວເພິ່ນກໍບອກວ່າ ອັນ ຄຸມໄວ້ເນາະ ມັດປິດປະໄວ້ ແລ້ວກໍເອົາອັນຜ້າທຸງ ທຸງຢາງມາຊົບໃສ່. ຫົດໃຫ້ຊຸ່ມໆ. ຫົດເອງ ເອົາມາ ເອົາ ຈະໄປໃສ່ເຢຫົດ ນີ້ ແລ້ວກໍຊິເອົາໃສ່ຖົງນີ້ເນາະ ຖົງຢາງ ຖົງໄວ້ໃຫ້ມັນເຂົ້າ. ໃສ່ຖົງນີ້ໃຫ້ມັນເຂົ້າ. ເພິ່ນວ່າປະໄວ້ປະມານ ຖິ້ມໄວ້ປະມານ 3-4 ວັນເນາະ ຍັງມາໄຂ ມາໄຂເບິ່ງ. ທົດລອງເບິ່ງເນາະ ບາງທີບໍ່ໄດ້ກິນ. ຫຼັງຈາກຜ່ານໄປ 4-5 ວັນຕາມທີ່ອ້າຍເພິ່ນບອກເນາະ ກໍຊິພາ FC ມາເບິ່ງເນາະວ່າເພິ່ນແຕກໃຫຍ່ແລ້ວບໍ່ ຫຼືວ່າເນົ່າ ຫຼືວ່າເປັນຈັ່ງໃດເນາະ. ມາເບິ່ງພີ່ນ້ອງ ມາເບິ່ງນຳກັນ ມາລຸ້ນນຳກັນ. ເປັນຫຍັງຄັກໆ ຄືວ່າອົບໄດ້ທີ່ເນາະ. ເປັນຫຍັງທາງນີ້ ດຽວສາວໄທຊິເອົານ້ຳຫົດຕັກໃຫຍ່. ເອົາໄວ້ປະມານ 30 ນາທີເນາະ. ອັນທີ່ປູກໄວ້ຢູ່ກະສອບນີ້ເປັນໃຫຍ່ຄັກອີ່ຫຼີເນາະ ຫາກະເປັນໃຫຍ່ ຜ່ານມາປະມານ 4 ວັນເນາະ 4 ວັນເນາະ 4-5 ວັນເລີຍນີ້. ເພິ່ນບອກວ່າໃຫ້ປະໄວ້ປະມານ 4-5 ວັນຄ່ອຍມາເປີດ ແລ້ວກະລົດນ້ຳຕັດໃຫຍ່ໃຫ້ເພິ່ນເນາະ ແລ້ວກະປະ ແລ້ວກະແຕ່ລະມື້ກະຕ້ອງມາເປີດຫົດນ້ຳເພິ່ນເນາະ ມາເປີດຫົດນ້ຳເພິ່ນຕອນຊ່ວງແລງໆ ເພິ່ນວ່າ ແລ້ວກະລົດນ້ຳ ລົດນ້ຳ ຖ້າວ່າເຫັນແຫ້ງໆ ກະລົດນ້ຳເນາະ ຖ້າວ່າບໍ່ແຫ້ງກະບໍ່ຕ້ອງລົດເພິ່ນວ່າ. ຖືວ່າຜ່ານເນາະ ຢູ່ໃນກະສອບນີ້ ຢູ່ໃນນັ້ນນີ້ບໍ່ເປັນໃຫຍ່ປານໃດ ສົງໄສມີອາກາດເຂົ້າເນາະ. ຕອນນີ້ກໍຄືມາເປີດໄວ້ເນາະ ໄດ້ປະມານ 6 ມື້ເນາະພີ່ນ້ອງ. ນີ້ພີ່ນ້ອງ ແມ່ນີ້ເປັນກະຕຸ່ມກະຕຸ່ມແລ້ວເດີພີ່ນ້ອງເດີ. ນີ້ເປັນກະຕຸ່ມກະຕຸ່ມຂາວໆນີ້ພີ່ນ້ອງ. ຖືວ່າທົດລອງໃສ່ກະສອບນີ້ ຄືວ່າຊິໄດ້ຮັບຜົນດີກວ່າເຮົາປູກເປັນນານໃສ່ດິນເນາະ ແຕ່ວ່າເຮົາອົບ ເພິ່ນອົບໄດ້ເຕັມທີ່ເນາະ. ຄືແຕ່ລະມື້ນີ້ຕ້ອງມາເປີດໃຫ້ເພິ່ນຮັບແສງແດດອ່ອນໆ ປະມານ 30 ນາທີເນາະພີ່ນ້ອງ. ນີ້ເລີ່ມເກີດເຊື້ອເຫັດແລ້ວທຸກຄົນ. ຄິດວ່າຊິບໍ່ເປັນເດ້ພີ່ນ້ອງນີ້. ເຂດນີ້ຖືວ່າກຳລັງເລີ່ມເນາະພີ່ນ້ອງເນາະ. ຈັ່ງໃດກໍຖ້າຕິດຕາມຕອນຕໍ່ໄປເນາະ ວ່າຊິເປັນດອກຢູ່ບໍ່ເນາະພີ່ນ້ອງ.